ເອົ້າ ພໍ່ແມ່ພີ່ນ້ອງ ເຊິ່ງເປີດພາບມາຕອນນີ້ກະຈະເປັນບັນຍາກາດຍາມເຊົ້າໆເນາະພີ່ນ້ອງ, ບັນຍາກາດກ່ອນຈະຂຶ້ນເຮືອນຂຶ້ນຊານຂອງບ່າວຊິງເພິ່ນນີ້ແຫຼະເນາະພີ່ນ້ອງ. ບ່າວແອນກະຈະມາອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງກ່ອນ ກ່ອນຈະຂຶ້ນບ້ານວ່າເພິ່ນແຕ່ງອີ່ຫຍັງແດ່ເນາະພີ່ນ້ອງເນາະ. ການຂຶ້ນບ້ານນີ້ກະຈະຂຶ້ນແບບລຽບງ່າຍຫັ້ນແຫຼະເນາະພີ່ນ້ອງເນາະ. ມີຕົ້ນຄູນຕົ້ນຍໍນີ້ເດ້ເນາະພີ່ນ້ອງ, ເພິ່ນກະເອົາມາມັດໃສ່ແລ້ວນີ້ເດ້ ນີ້ ຕົ້ນຄູນຕົ້ນຍໍນີ້ ນີ້ເດ້ ສອງເສົາເນາະພີ່ນ້ອງເນາະ. ແລ້ວກະເພິ່ນກະປູບ່ອນນອນເນາະພີ່ນ້ອງເນາະ ນີ້ເດ້ ໃຫ້ທາງບ່າວຊິງເນາະພີ່ນ້ອງ. ເພິ່ນກະຕຽມໃຫ້ ທາງພໍ່ຊ່າງເພິ່ນຕຽມໄວ້ໃຫ້ ແລ້ວກະມີເຂົ້າສີ່ແຈເນາະພີ່ນ້ອງ, ມີເຂົ້າມີນ້ຳສີ່ແຈນີ້ແຫຼະ. ຂຶ້ນແບບລຽບງ່າຍທຳມະດານີ້ ເພິ່ນຈະໃສ່ທຸກແຈນີ້ເດ້. ອຸປະກອນເຂົ້ານ້ຳເພິ່ນກະ ໂອ້ ເປັນສອບແລ້ວເດ້ພີ່ນ້ອງເອີຍ. ພໍ່ແຊນຊື້ມາໃຫ້ມື້ວານນີ້ ຫັ້ນແຫຼະເນາະພີ່ນ້ອງ, ກະເປັນເງິນທາງແມ່ເພັດເພິ່ນນີ້ແຫຼະ ຂອງຢູ່ຂອງກິນກັນເນາະພີ່ນ້ອງເນາະ. ກະຖືວ່າເສັດສິ້ນແລ້ວເນາະພີ່ນ້ອງ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ, ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນ ອີກແລ້ວເນາະພີ່ນ້ອງເນາະ. ເຊິ່ງເປີດພາບມາຕອນນີ້ກະຈະມາຢູ່ບ້ານຂອງອ້າຍຊິງເພິ່ນອີກແລ້ວເນາະ, ກະຈະເປັນບັນຍາກາດຍາມເຊົ້າໆເນາະພີ່ນ້ອງ, ບັນຍາກາດ 6 ໂມງເຄິ່ງ ຫຼືວ່າ 6 ໂມງປາຍໆນີ້ແຫຼະເນາະພີ່ນ້ອງເນາະ. ເຊິ່ງມື້ນີ້ກະເລີຍເດີນທາງມາແຕ່ເຊົ້າແດ່ເນາະພີ່ນ້ອງ, ມາອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງເນາະ ໃນລະຫວ່າງຕຽມການ ຫຼືວ່າກ່ອນຈະຂຶ້ນບ້ານຂອງອ້າຍຊິງເພິ່ນນີ້ແຫຼະເນາະພີ່ນ້ອງ. ເຊິ່ງແມ່ນວ່າການຂຶ້ນບ້ານນີ້ກະຈະຂຶ້ນບ້ານແບບລຽບງ່າຍຫັ້ນແຫຼະພີ່ນ້ອງເນາະ. ຫາຕົ້ນຄູນຕົ້ນຍໍ ແຕ່ງຂັນຫ້າເນາະພີ່ນ້ອງເນາະ, ຫາຕົ້ນຄູນຕົ້ນຍໍ ແລ້ວກະແຕ່ງຂັນຫ້າ ເອີ້ນໃຫ້ເຈົ້າຖິ່ນເຈົ້າຖານໃຫ້ຢູ່ເຢັນເປັນສຸກນີ້ແຫຼະເນາະພີ່ນ້ອງເນາະ. ກະໂອເຄເນາະພີ່ນ້ອງ, ເພື່ອບໍ່ເປັນການຊັກຊ້າເສຍເວລາ ກະຈະພາພໍ່ແມ່ພີ່ນ້ອງ FC ເຂົ້າໄປອັບເດດເນາະ. ກ່ອນອື່ນກໍຂໍຂອບບຸນຂອບຄຸນໄປຍັງຄົນທີ່ຊ່ວຍເຫຼືອເພິ່ນທຸກຄົນເນາະພີ່ນ້ອງ, ກໍຂໍໃຫ້ຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບທຸກສິ່ງທຸກຢ່າງ, ລ່ຳລວຍ ລ່ຳລວຍ. ພໍ່ແມ່ພີ່ນ້ອງ FC ທຸກຄົນກະຄືກັນເນາະ ທີ່ເຂົ້າມາຮັບຊົມຄລິບບ່າວແອນ ກໍຂໍໃຫ້ມີແຕ່ຄວາມສຸກກາຍສຸກໃຈ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ເອົາ ພີ່ນ້ອງ ເມື່ອບໍ່ມີການຊັກຊ້າເສຍເວລາ ກະຈະພາພໍ່ແມ່ພີ່ນ້ອງ FC ເຂົ້າໄປຂ້າງໃນເລີຍວ່າມີອີ່ຫຍັງແດ່ ຫຍັງແດ່ ຫັ້ນແຫຼະເນາະພີ່ນ້ອງເນາະ. ເອົ້າ ພີ່ນ້ອງເອີຍ ຕອນນີ້ກະມາຮອດເຮືອນຮອດຊານເພິ່ນເປັນທີ່ຮຽບຮ້ອຍແລ້ວພຸ້ນ. ແນມໄປກະເຫັນແຕ່ໃບຄູນໃບຍໍເນາະພີ່ນ້ອງ, ຢູ່ຊາວເຮືອນເພິ່ນຕີງແວັບໆໆຢູ່. ນີ້ແຫຼະຄົນກະເຮືອນກະເນາະພີ່ນ້ອງເນາະ. ນີ້ເດ້ ສະບາຍດີເດີພໍ່ເດີ. ສະບາຍດີ ສະບາຍດີ. ມາແຕ່ດົນແລ້ວບໍ່? ຫາກະມານີ້ແຫຼະ ຫາກະມາຮອດຄືກັນ. ຂຶ້ນເຮືອນບ່າວສິງເພິ່ນ. ດຳໄຮ່ດຳນາແລ້ວບໍ່? ດຳແລ້ວ ຍັງບໍ່ແລ້ວ. ຊິໄດ້ເຮັດຢູ່ບໍ່ວຽກອັນນີ້ຊະ? ເຮັດກະຂຶ້ນເຮືອນຂຶ້ນຊານແລ້ວພຸ້ນແລ້ວ. ວິດຄະລຳພຸ້ນລະ. ວິດຄະລຳພຸ້ນບໍ່? ສາມມື້ເລີຍເນາະ. ໂອ້ ແນວມັນແລ້ວ. ສາມມື້ຈັ່ງອັນນະ ສຽງກົກໆເກັກໆລະ. ໂດຍ ໂດຍ. ຂອງແນວມັນແນວນັ້ນ. ກະຄືມື້ນີ້ມາພໍ່ໄດ້ຕຽມຫຍັງແດ່ໃຫ້ເພິ່ນອັນນີ້? ກະປູສາດປູເສື່ອຫັ້ນແຫຼະ ໃບຄູນໃບຍໍມັດໃສ່ເສົາມັນຫັ້ນແຫຼະ. ຄ້ຳໃຫ້ຄູນເນາະ. ແນວມັນແຫຼະ. ມີເຂົ້າສີ່ແຈບໍ່? ເຂົ້າສີ່ແຈ ໃສ່ຈອກເນາະ. ນ້ຳສີ່ແຈນະ. ຄືແບບລຽບງ່າຍເນາະ. ມັນເປັນມັດເປັນໄຖເນາະ. ໃສ່ບໍ່ ໃສ່ຈອກກໍໄດ້. ມັນກະ ໃສ່ຈອກ ເຮົາກະຖືວ່າມັນເປັນຖັງໃສ່ຈອກອະເນາະ. ກະໃສ່ຈອກກໍແລ້ວ. ໂອ້ຍ ກໍແບບດຽວເຮົາໄຫ້ຫັ້ນແຫຼະ. ເຮັດ ບໍ່ເປັນໄຫ້ກໍເວົ້າ ຕາມຮີດເນາະ. ແມ່ນແລ້ວ ບໍ່ເປັນໄຫ້ເຮົາກໍເວົ້າແບບເປັນໄຫ້. ເຮົາກໍເວົ້າສິ່ງໃດທີ່ມັນດີໆເນາະ. ກະວ່າມັນບໍ່ຄົບແທ້ກໍຍັງໄດ້ແຕ່ໝາກພ້າວ. ແມ່ນແຫຼະ ຄັນວ່າ ສີ່ໜ່ວຍ ຄັນວ່າເຮົາຈັດໃຫຍ່ກໍມີຫຼາຍຢ່າງຢູ່ເນາະ. ມັນກໍ ຖ້າວ່າໃຫ້ຖືກຕ້ອງຕາມຮີດຄອງເນາະ. ຖ້າວ່າບໍ່ມີກໍຊື້ເອົານ້ຳໝາກພ້າວກໍໄດ້ ນ້ຳປ໋ອງ ຕົວປ໋ອງຫັ້ນ ນ້ຳໝາກພ້າວປ໋ອງຫັ້ນ. ອັນນັ້ນແຫຼະ ໝາກພ້າວຄືກັນແຫຼະ. ຕາມອັນນັ້ນມັນກໍວ່າຜູ້ໃຫຍ່ເພິ່ນວ່າຢາກໃຫ້ເຮັດກໍບໍ່ຍາກ. ກໍຟັງເບິ່ງບ່າວແຊນມານີ້ແຫຼະວ່າເພິ່ນຊິວ່າຈັ່ງໃດຫັ້ນນະ. ປະແມ່ຫັ້ນ ປະແມ່ນແຊ ແຈນີ້ກໍຂັນຫ້າຂັນໜຶ່ງ ນີ້ກໍເບິດເທົ່ານັ້ນແຫຼະ. ແຕ່ຂັນຫ້າເອີ້ນໃຫ້ເຈົ້າຖິ່ນເຈົ້າຖານເນາະ. ຖ້າວ່າຢາກເຮັດຄັກແທ້ກະ ຕອນ ນັ້ນກະແຕ່ງພາເຂົ້າຄອບມາແຫຼະ ເຈົ້າຖິ່ນເຈົ້າຖານ. ນັ້ນແຫຼະ ພາເຂົ້າເຮັດ ເຮົາບໍ່ມີໄກ່ກໍເອົາໄຂ່. ໂອ້ຍ ມີຫຍັງກະຢ່ານະ ຂອງກິນເຮົານີ້ນະ ຂອງກິນເຮົາຊື້. ເອົາພື້ນນະຜູກແຂນໃຫ້ເຈົ້າຂອງເຮືອນ. ແຕ່ວ່າພາເຂົ້າ ແມ່ນແຫຼະ ພາເຂົ້າເຮົາບໍ່ໄດ້ມີພາຂວັນ. ເຮົາກ່ອນຊິຂຶ້ນນີ້ກໍໄດ້ແຕ່ງພາເຂົ້າແມ່ນອີກຢູ່ໃນ ພາໜຶ່ງອີກ ແລ້ວຂຶ້ນໄປແລ້ວກໍ ຂຶ້ນແລ້ວກໍມາຜູກແຂນໃຫ້ເຈົ້າຂອງເຮືອນ. ແຂນເຈົ້າຂອງເຮືອນ. ຜູກເລັກໆນ້ອຍໆເນາະ. ໄກ່ເຂົາເອີ້ນໄກ່ກຸ້ມໄກ່ກິ້ມ ແລ້ວກໍຜູກແລ້ວກໍແລ້ວ ມັນເປັນພິທີຊື່ໆ ເຮັດສົມມັນນ້ອຍ ມັນເນາະ ອັນນັ້ນ ກໍເປັນເທົ່ານັ້ນແລ້ວ. ສົມມຸດມາຈັກຄົນ ຫ້າຫົກຄົນ ຫ້າຫົກເສັ້ນຜູກໃຫ້. ກໍມີແຕ່ທີມງານນີ້ແຫຼະ ແຕ່ບໍ່ຮູ້ວ່າຄົນອື່ນເພິ່ນຊິມາບໍ່. ຕົວນັ້ນແລ້ວຂຶ້ນເຮືອນ ກໍມີແຕ່ຄ່ອຍຂຶ້ນໄປນີ້ແຫຼະ ໃຫ້ເພິ່ນໄດ້ຢູ່ໄດ້ເຊົາ. ໃນເມື່ອມັນແລ້ວແລ້ວກໍເນາະ ກໍຂຶ້ນໄປກ່ອນ ບັດນີ້ວຽກກໍເຮັດຕາມຫຼັງ ກໍຄືວິດສາມມື້ສາກ່ອນ ຈະໄດ້ມາເຮັດວຽກບັດນີ້ເນາະ. ວິດຄະລຳ ວິດຄະລຳກ່ອນເນາະ. ທາງເຈົ້າຂອງບ້ານເພິ່ນກໍຍັງໄປອາບນ້ຳຢູ່ເນາະພີ່ນ້ອງ ໄປໂຕນນ້ຳໜອງ. ຄົນມາຫຼາຍຄົນແລ້ວເພິ່ນອາຍບໍ່ ເພິ່ນບໍ່ກ້າອາບແນວນີ້ເນາະ. ກ້ວຍກໍບໍ່ມີ. ເອົາໃນໃສຍອດກ້ວຍ? ຍອດກ້ວຍບໍ່ມີເນາະ. ຂຶ້ນເຮືອນນີ້ກໍໃຊ້ກັນບໍ່ຍອດອ້ອຍ? ໃຊ້. ກໍເອົາແຕ່ສິ່ງທີ່ມັນມີນີ້ແຫຼະ. ແລ້ວກໍເອີ້ນຂວັນເອົາເລັກໆນ້ອຍໆ ໃຫ້ມັນຄ້ຳມັນຄູນກໍໂອເຄແລ້ວ. ເພາະເພິ່ນມາຄືວ່າເຫັນເກືອໄກ່ຢູ່ບໍ່ມື້ກີ້ນີ້? ຍ້າຍຊຸມໄກ່ ຍ້າຍຊຸມໄກ່. ໄກ່ເພິ່ນກໍຕິດແລ້ວໃດ໋ ໂຕອອກແຕ່ຊຸມວາເດ້ ຄືວ່າຕິດແຫຼະ. ໂອ້ ມັນໄປໃສແລ້ວ ມັນມີໝູ່ມັນຢູ່ ມັນ ເພາະວ່າໄກ່ແຮ່ງເອົາມາແຕ່ທາງອື່ນເນາະ ມັນ ນອນຄືນໜຶ່ງ ນອນຄືນໜຶ່ງ ມັນບໍ່ຈັກ ເພາະວ່າເອົາໃສ່ອັນນັ້ນມາ ບັດເອົາລົງມານີ້ ເພິ່ນ ໂອ້ ມັນແຮ່ງຢູ່ເລີຍແຫຼະ. ໂອເຄເນາະພີ່ນ້ອງ ດຽວບ່າວແອນຈະພາພໍ່ແມ່ພີ່ນ້ອງ FC ເຂົ້າໄປເບິ່ງຂ້າງໃນກ່ອນ ກ່ອນຈະຂຶ້ນບ້ານ ໃຫ້ສິ່ງເພິ່ນອັບເດດກ່ອນຈະຂຶ້ນບ້ານຫັ້ນແຫຼະເນາະພີ່ນ້ອງເນາະ. ເຈົ້າຂອງເຮືອນເພິ່ນກໍພຸ້ນແຫຼະ ຍັງໄປອາບນ້ຳມາກີ້ນີ້ ກໍເຫັນເກືອເປັດເກືອໄກ່ຢູ່ເນາະພີ່ນ້ອງເນາະ. ເອົ້າ ພໍ່ແມ່ພີ່ນ້ອງ ເຊິ່ງເປີດພາບມາຕອນນີ້ກໍຈະເປັນບັນຍາກາດຍາມເຊົ້າໆເນາະພີ່ນ້ອງ ບັນຍາກາດກ່ອນຈະຂຶ້ນເຮືອນຂຶ້ນຊານຂອງບ່າວຊິງເພິ່ນນີ້ແຫຼະເນາະພີ່ນ້ອງ. ບ່າວແອນກໍຈະມາອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງກ່ອນ ກ່ອນຈະຂຶ້ນບ້ານວ່າເພິ່ນແຕ່ງອີ່ຫຍັງແດ່ເນາະພີ່ນ້ອງເນາະ. ການຂຶ້ນບ້ານນີ້ກໍຈະຂຶ້ນແບບລຽບງ່າຍຫັ້ນແຫຼະເນາະພີ່ນ້ອງເນາະ. ມີຕົ້ນຄູນຕົ້ນຍໍນີ້ເດ້ເນາະພີ່ນ້ອງ ເພິ່ນກໍເອົາມາມັດໃສ່ແລ້ວນີ້ເດ້ ນີ້ ຕົ້ນຄູນຕົ້ນຍໍນີ້ ນີ້ເດ້ ສອງເສົາເນາະພີ່ນ້ອງເນາະ. ແລ້ວກະເພິ່ນກະປູບ່ອນນອນເນາະພີ່ນ້ອງເນາະ ນີ້ເດ້ ໃຫ້ທາງບ່າວຊິງເນາະພີ່ນ້ອງ. ເພິ່ນກະຕຽມໃຫ້ ທາງພໍ່ຊ່າງເພິ່ນຕຽມໄວ້ໃຫ້ ແລ້ວກະມີເຂົ້າສີ່ແຈເນາະພີ່ນ້ອງ ມີເຂົ້າມີນ້ຳສີ່ແຈນີ້ແຫຼະ. ຂຶ້ນແບບລຽບງ່າຍທຳມະດານີ້ ເພິ່ນຈະໃສ່ທຸກແຈນີ້ເດ້. ອຸປະກອນເຂົ້ານ້ຳເພິ່ນກໍ ໂອ້ ເປັນສອບແລ້ວໄດ໋ພີ່ນ້ອງເອີຍ. ພໍ່ແຊນຊື້ມາໃຫ້ມື້ວານນີ້ ຫັ້ນແຫຼະເນາະພີ່ນ້ອງ ກໍເປັນເງິນທາງແມ່ເພັດເພິ່ນນີ້ແຫຼະ ຂອງຢູ່ຂອງກິນກັນນີ້ເນາະພີ່ນ້ອງເນາະ. ກໍຖືວ່າເສັດສິ້ນແລ້ວເນາະພີ່ນ້ອງ. ເອົ້າ ພີ່ນ້ອງເອີຍ ກະມາຢູ່ຫຼັງບ້ານເພິ່ນເນາະ ເພິ່ນກະຍ້າຍເປັດຍ້າຍໄກ່ອອກມາພີ້ເນາະພີ່ນ້ອງເນາະ. ຢ້ານແຕ່ມັນເຂ່ຍອັນນີ້ແຫຼະນີ້ເນາະ. ຄືຂຶ້ນໄປນີ້ກໍຕ້ອງມີວິທີເນາະ. ເວລາອັນຖົງນະບໍ່ມີ ຖົງອັນຍ່ານໃສ່ອັນຫຍັງເພິ່ນເວົ້ານະ ປູຄ້ອນແລ້ວ. ແມ່ນແຫຼະ ຕະປູຄ້ອນ. ຂຶ້ນໄປກະ ກ່ອນຊິຕອກກະລໍສາມບາດ ສາມເທື່ອ. ເທື່ອທີສາມຈັ່ງເອົາ ຈັ່ງຕອກບໍ່? ຕອກແລ້ວກໍຫ້ອຍໄວ້ໃນຫົວບ່ອນນອນເນາະ. ກໍຫ້ອຍໄວ້ເຈນ. ໝໍພາມກໍເວົ້າແຫຼະ ຕອກບາດທີໜຶ່ງ ສຸງົກຄືຫົວຊ້າງບໍ່ເອົາ. ຕອກບາດທີສອງ ກັກຊາກຄືຫາງນາກບໍ່ເອົາ. ຕອກບາດທີສາມ ບ່ອນຫ້ອຍທອງເງິນທອງຄຳແຫຼະ. ເອົາ ວາງນີ້ແລ້ວກໍ ວັນນີ້ກໍຕອກເລີຍ ວາງນີ້ສະໝຸນໄພ ແລ້ວກໍຕອກແລ້ວ ແລ້ວບາດກໍແມ່ນແນວນັ້ນແຫຼະ. ໂດຍ ໂດຍ. ບໍ່ມີຫຍັງ ເຮົາກໍເວົ້າເອົາແຕ່ສິ່ງມັນດີໆເນາະ. ກໍສ່ຳນີ້ກໍພໍແລ້ວ. ກໍດີແລ້ວສ່ຳນີ້ເນາະ. ສາມບາດ. ບັດຊິຂຶ້ນ ບັດຊິເຂົ້ານີ້ກະ ຂຶ້ນເຮືອນນີ້ກະ ວຽນແລ້ວກະໝໍນັ້ນກະຖາມ ໄປຫຍັງນໍ ມາແຕ່ໃສຫຼາຍຄົນແທ້? ໝໍພາມມັນກໍຕອບໄປຕາມມັນນັ້ນແຫຼ້ວ. ໝໍພາມເວົ້າສຸດກັບໝໍນີ້ກໍ ເຊີນ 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 ຂຶ້ນມາພັກມາເຊົາ ກິນນ້ຳເຊົາມີແຮງ ພາມຈັ່ງໄດ້ຂຶ້ນ. ຕ້ອງແບບຊັ້ນ ກັບຂຶ້ນ ເພາະເອົາແຕ່ພິທີມັນນະ. ແມ່ນແຫຼະ ຂຶ້ນວ່າເອົາແຕ່ພິທີ ຂຶ້ນອັນນັ້ນ ໂອ້ ມັນມີ ຄັນເຮົາແບບເຮັດແບບໃຫຍ່ ໂອ້ ມັນມີຫຼາຍຢ່າງນະເນາະ. ໂອ້ ໝໍເຂົາມາສູບຄັກແມ່. ແມ່ນແຫຼະ ແຕ່ວ່າເຮົາກະເວົ້າເອົາແຕ່ສິ່ງດີໆ ເວົ້າແບບລຽບງ່າຍນີ້ແຫຼະ. ເຕັມໆ ແລ້ວກໍແລ້ວ. ເອົ້າ ພີ່ນ້ອງເອີຍ ກະຫຼັງຈາກທີ່ເພິ່ນມາແຕ່ອາບນ້ຳອາບໃນ ກະຈະມາຖາມຄວາມຮູ້ສຶກເພິ່ນກ່ອນ ກ່ອນຈະຂຶ້ນບ້ານເພິ່ນນີ້ແຫຼະເນາະ. ສະບາຍດີບໍ່ສິງ? ສະບາຍດີ. ໂອ້ ເທີ ເປັນຈັ່ງໃດ? ນອນຫຼັບຝັນດີຢູ່ບໍ່ຄືນນີ້? ຝັນຫຼືບໍ່ໄດ້ຝັນ? ບໍ່ໄດ້ຄ່ອຍຝັນປານໃດ. ບໍ່ໄດ້ຝັນ ມີແຕ່ຫຼັບຢ່າງດຽວ. ໂອ້ ຄິດວ່າຝັນໄດ້ເລກເດັດເລກດີ ຊິຂຶ້ນເຮືອນໃໝ່. ເປັນຈັ່ງໃດ ດີໃຈບໍ່ ຊິໄດ້ຂຶ້ນເຮືອນໃໝ່? ກໍດີອົກດີໃຈຢູ່. ດີໃຈຢູ່. ດີນີ້ກວ່າ. ເຄີຍຄິດມາກ່ອນຢູ່ບໍ່ວ່າຊິໄດ້ເຮືອນໃໝ່ຄືໝູ່ນີ້? ແຕ່ກ່ອນນະ ເຄີຍຄິດບໍ່ວ່າຊິມີເຮືອນໃໝ່? ຕອບ ບໍ່ເຄີຍ. ບໍ່ເຄີຍ. ບໍ່ເຄີຍຄິດ. ບໍ່ເຄີຍຄິດ. ຈັກເທື່ອ. ເວົ້າໄປ ເວົ້າງ່າຍໆ ກໍຊ່ຳຝັນເນາະ ຕອນນີ້ເນາະ. ນີ້ແຫຼະ ກໍມາອັບເດດໃຫ້ພໍ່ແມ່ພີ່ນ້ອງ FC ຂຶ້ນ ກ່ອນຈະຂຶ້ນເຮືອນໃໝ່ ວ່າສິ່ງເພິ່ນນີ້ແຫຼະເນາະ. ກ່ອນຂຶ້ນເຮືອນກໍບໍ່ໄດ້ມີຫຍັງຫຼາຍດອກເນາະພີ່ນ້ອງ. ນີ້ກໍມີສອງສາມຄົນ ແລ້ວກໍມີບ່າວແອນແດ່ ທາງບ່າວແຊນເນາະພີ່ນ້ອງ. ນີ້ແຫຼະ ຈັກໜ້ອຍກໍຢາກໃຫ້ຂອບບຸນຂອບຄຸນທາງແມ່ເພິ່ນນີ້ແຫຼະ ຄົນທີ່ຊ່ວຍເຫຼືອບ່າວສິງມາໂດຍຕະຫຼອດ ຈົນໄດ້ມີທຸກວັນນີ້. ຄັນບໍ່ມີເພິ່ນນີ້ກໍ ໂອ້ ບ່າວສິງກໍຄົງຊິບໍ່ໄດ້ຊ່ຳນີ້ແຫຼະເນາະພີ່ນ້ອງ. ເພື່ອຊິໄດ້ຊ່ຳນີ້ກໍ ໂອ້ ບໍ່ແມ່ນຂອງງ່າຍໆໄດ໋ນີ້. ໄດ້ຕຽມຫຍັງແດ່ແລ້ວຂຶ້ນເຮືອນນະ? ຮະ? ກໍຍັງບໍ່ມີຫຍັງ. ບໍ່ ອັນສາດໝອນໄດ້ປູໄວ້ແລ້ວບໍ່? ເພິ່ນປູແລ້ວ. ເພິ່ນປູໃຫ້. ດຽວເຈົ້າປູເອງ ບໍ່ໄດ້ປູເນາະ. ຕື່ນມາມື້ເຊົ້ານີ້ມີແຕ່ເກືອໄກ່ເນາະ. ແມ່ນ. ຄັກແລ້ວ ໄປ ພາຂຶ້ນໄປເລາະເຮືອນໃໝ່ແດ່ໄປ. ມີຫຍັງແດ່ ໃຫ້ເຈົ້າຂອງບ້ານເພິ່ນພາເລາະກ່ອນພີ່ນ້ອງເອີຍ. ນອນຫຼັບຢູ່ບໍ່ມື້ແລງນີ້? ໂອ້ຍ ນອນກໍບໍ່ທັນແລ້ວເນາະ ມື້ນີ້ເລກລາວ ແລ້ວວັນຈັນ. ໃຫ້ນອນແຕ່ຄືນນີ້ເນາະ. ແຕ່ຄືນນີ້ໄດ໋. ໃຫ້ຝັນແຕ່ຄືນນີ້ກໍບໍ່ຝັນຊ້ຳ. ມັນບໍ່ໄດ້ສະຫຼອງຂຶ້ນເຮືອນແນ່. ນີ້ແຫຼະ ໂອ້ ໄດ້ຂອງໃໝ່ຂອງງາມອີ່ຫຼີ. ເສື້ອກໍສອງເຄືອ ເພິ່ນນອນຜູ້ດຽວ. ສອງເຄືອນອນຜູ້ດຽວ. ເຮັດຈັ່ງໃດບາດນີ້? ໃນເຄືອໜຶ່ງເປັນຂອງໃຜນີ້ບາດ? ຊິເອົາໃຜມານອນຢູ່ເຄືອໜຶ່ງ? ຄັກບໍ່? ຄັກ. ນຸ້ມບໍ່? ຍັງບໍ່ທັນບີບຮອດເສື້ອ. ຍັງບໍ່ໄດ້ຈັບເບິ່ງຈັກເທື່ອບໍ່ນີ້? ຍັງ. ຍັງ. ເປັນຈັ່ງໃດ ນຸ້ມບໍ່? ແຕ່ວ່າມັນເປັນ ໂອ້ ເປັນຟອງນ້ຳ. ຊິນອນຫຼັບຢູ່ບໍ່ອັນນີ້ບາດນີ້? ບໍ່ ເຄີຍນອນແຂງບໍ່? ເຄີຍນອນແຂງ ເຄີຍນອນອ່ອນ ຊິຫຼັບບໍ່? ຫຼັບຢູ່. ຫຼັບຢູ່. ໂອ້ ຍັງຫຼັບຄັກແຫຼະເນາະ ນຸ້ມຄັກເນາະ. ເຄີຍນອນບໍ່ ບ່ອນນອນນຸ້ມໆ ບໍ່ຊິ? ບໍ່ເຄີຍ. ບໍ່ເຄີຍຈັກເທື່ອ. ຊິບໍ່ຕື່ນບໍ່ຊະອັນນີ້? ໂອ້ ເຂົ້າສານກໍມີເປັນສອບ ສ່ຳຊິກິນ ກິນໄດ້ດົນເຕີບບໍ່ສອບໜຶ່ງ? ໂອ້ ດົນ 2 ເດືອນຍັງບໍ່ເບິດ. ໂອ້ ຄັນຊາເພິ່ນເຄີຍໜຶ້ງແບບນີ້ນີ້ ຈະວ່າ 2 ເດືອນ 2 ເດືອນບໍ່ເບິດເນາະ. ໂອ້ ຢ່າໄປເອົາເກືອໄກ່ ບໍ່ໄດ້ເກືອເລັກໆ ນ້ອຍໆ ໄດ໋. ເກືອກໍເຂົ້າເຢັນເຂົ້າຫຍັງ ແລ້ວກໍຈານ ແມ່ນແຫຼະ ໂຕທີ່ມັນເຫຼືອກິນ ເອົາເຂົ້າສານເກືອມື້ລະຖ້ວຍ ມື້ລະຖ້ວຍນີ້ ໂອ້ຍ ເບິດແຫຼະ ບໍ່ໄຫວແລ້ວເດ້. ແມ່ນແຫຼະ. ຫັ້ນເດ ເພິ່ນກໍແຕ່ງນ້ຳໄວ້ໃຫ້ສີ່ແຈ້ຫັ້ນເດ. ກິນໜັກ ເພິ່ນເນັ້ນແຕ່ເຂົ້າເຈົ້າດອກ ຕາມເຫັນເພິ່ນເຮັດ ເພິ່ນມັກກິນ ເຂົາບໍ່ໄດ້ຫຸງເຂົ້າ ເພິ່ນມັກກິນເຂົ້າເຈົ້າເນາະ ຄືເຂົ້າໜຽວນີ້ເພິ່ນຈະບໍ່ຄ່ອຍມັກເທົ່າໃດ. ອັນນີ້ກໍເຄື່ອງເຮັດຢູ່ເຮັດກິນເພິ່ນເນາະພີ່ນ້ອງ. ເບິດແລ້ວບໍ່ໝີ່? ຂ້ອຍວ່າແຊນຖືໄວ້ຕອນແລກໆ ຍັງ ຍັງຢູ່ ຍັງຢູ່. ໂອ້ ບ່ອນນອນແມນຢູຄັກອີ່ຫຼີພີ່ນ້ອງເອີຍ. ເຕີ ສາວໄທມາຢູ່ນຳນີ້ຄັກແຫຼະ ທາງບ່າວສິງນີ້ເນາະ. ຈັກບໍ່ຮູ້ ເພາະວ່າເຫັນເພິ່ນຄອມເມັນເຂົ້າມາວ່າຊາວໄທຢາກມາຢູ່ນຳວ່າ ຊາວໄທມາຢູ່ນຳ ໂອ້ ບ່າວສິງມ່ວນແຫຼະ ບ່າວສິງນີ້ ຍິ້ມເປີ້ຍເປີ້ຍແຫຼະ ໄດ້ເມຍ ໂອ້ ພາເມຍໄປຂຸດຈິລໍຂາຍ ຫາໜໍ່ໄມ້ຂາຍ ເພິ່ນຊິສູ້ຊົນນຳໄດ້ບໍ່ບາດນີ້ ຕັດອ້ອຍວ່າ ຕັດອ້ອຍຂາຍເນາະ ນັ່ງເບິ່ງດູ ຄືວ່າຈັບຄຳໆຢູ່ ໂອ້ ເປັນໃດ ຄັກບໍ່? ໂອ້ ນຸ່ມ ນຸ່ມຄັກ ໂອ້ ຄັກໆເນາະ ໂທ້ ບໍ່ເຄີຍເຫັນບ່າວນຸ່ມຈັກເທື່ອລາວວ່າ ຄັກອີ່ຫຼີເນາະ ເຮືອນກໍເຮືອນໃໝ່ບັດນີ້ ໂອ້ຍ ສ່ຳຢູ່ໆ ໂອ້ ເປີດໜ້າຕ່າງ ສ່ອງຜູ້ສາວກໍໄດ້ບາດນີ້ ເອົ້າ ລົງໄປຕາລ່າງພຸ້ນໄປ ພາພໍ່ແມ່ພີ່ນ້ອງ FC ຂຶ້ນມາເບິ່ງບ່ອນນອນເຮືອນຊານເພິ່ນນີ້ແຫຼະ ເພິ່ນກໍພາຂຶ້ນມາເບິ່ງ ເພິ່ນວ່າຄັກອີ່ຫຼີ ເພິ່ນວ່າ ບໍ່ເຄີຍເຫັນບ່ອນນອນແບບນີ້ຈັກເທື່ອ ນີ້ແຫຼະເນາະພີ່ນ້ອງ ກ່ອນຈະຂຶ້ນບ້ານໃໝ່ເພິ່ນ ພາກັນມານັ່ງຖ້າບ່າວແຊນກ່ອນ ຖ້າເພິ່ນມາ ຄືມື້ນີ້ກະຮຸບຂຶ້ນເບິດແລ້ວເນາະ ເຄື່ອງຂອງເກົ່າລາວນີ້ບໍ່? ຮຸບ ຫຼັງຈາກຂຶ້ນແລ້ວພຸ້ນແຫຼະເນາະ ກໍຈັ່ງຮຸບຂຶ້ນເນາະ. ແລ້ວ ແລ້ວ ແລ້ວພິທີຈັ່ງຂົນຂຶ້ນນຳຫຼັງ. ບັດແລ້ວຈັ່ງຂົນຂຶ້ນເນາະ. ມີແຕ່ນີ້ກໍຮື້ອອກແລ້ວ ຕົວບໍ່ເຜົາ ຮື້ຕົວມຸງ ຮື້ມັນເປັນໂລ່ງໆ. ຊິຮື້ອອກບໍ່ ບ່າວສິງ ໂຕຂ້າງໆນີ້? ຄ່ອຍແປງໄປຂຶ້ນ ຕົວນີ້ກໍປົກຫັ້ນປົກນີ້. ໂອ້ ຄັກແລ້ວ ນອນບັດນີ້ ຝົນອ້າລົງມາບໍ່ຈັກມື້ນີ້ເນາະ. ຈັ່ງຊິກົນເນາະ ຝົນບໍ່ຟ້າຄືແຕ່ເກົ່າ. ແມ່ນແຫຼະ ຝົນບໍ່ໄດ້ຟ້າເດ້ພີ່ນ້ອງເອີຍ. ນອນກໍມ່ວນແຫຼະ ແຕ່ກ່ອນເນາະ ໂອ້ ມ່ວນໃນໃຈແລ້ວເນາະ ຍິ້ມເປີ້ຍເປີ້ຍ ຄິດໃນໃຈຕອນນີ້ ຍິ້ມເປີ້ຍເປີ້ຍຢູ່ແລ້ວ. ທາງບ່າວສິງເພິ່ນກໍໄດ້ ເພື່ອຊິໄດ້ສ່ຳນີ້ກໍເບິດໄປນີ້ ໂອ້ຍ ຫຼາຍໝື່ນເຕີບເນາະພີ່ນ້ອງ. ເບິດແສນກວ່າບາດແລ້ວເດ້ນຳບ່າວສິງນີ້. ບໍ່ແມ່ນງ່າຍໆເນາະພີ່ນ້ອງ ສ່ຳນີ້ໄດ໋ນີ້ ຂະໜາດບ້ານສ່ຳນີ້ ຄັນບ້ານໃຫຍ່ໆນີ້ແຮງ ໂອ້ຍ ບໍ່ໄດ້ນັບອັນນີ້. ແມ່ນແຫຼະ ຕຽງນີ້ກໍຂົນເຂົ້າໄປແລ້ວຈັກໜ້ອຍນີ້ ເກີນ ແຕ່ມັນເຫຼືອຮອດບ່ອນນັ່ງພຸ້ນເນາະ ຜູ້ດຽວຢູ່ ສາມໜ່ວຍ ພໍດີເພິ່ນໄດ້ເມຍກໍໃຫ້ເມຍຢູ່ເລີຍ. ນອນອັນໜຶ່ງ ໄດ້ເມຍກໍບໍ່ຍາກຫາຕະລຶງ ຕະລຶງເພິ່ນມີຄົບ ບໍ່ຍາກຫາຕະລຶງ. ມີແຕ່ຕະລຶງບໍ່ໄດ້ສາມ ຂຶ້ນແລ້ວ ແລ້ວກະບໍ່ດັງໄຟນີ້ກະມັດຜາຕັງແຈນັ້ນແຈນີ້ ເອົາຫຼັກໃຫຍ່ໆມາໃສ່ໃສ່ເທິງມາ ບໍ່ໄດ້ອຶດເນາະ ບໍ່ດັງໄຟເນາະ. ເອົາຕຽງກໍໄປດັງໄຟນີ້ກໍໄດ້ ບໍ່ດັງ ເທິງຫົວຢາງກໍເທິງຈະຂອບ. ໂອ້ ດັງໄຟໜຶ້ງເຂົ້າ ດັງໃນຟືນນີ້ກໍຍັງໄດ້ເນາະ. ໂອ້ ນີ້ ດັງແຕ່ຍາມຝົນ ຍາມແລ້ງອອກມາດັງພີ້ກໍແລ້ວ. ຝົນບໍ່ຕົກອອກມາຢູ່ນອກເນາະ ກໍໄດ້ແຫຼະ. ອັກຂວາຢາງກັນກັ້ນ ຕື່ນກັ້ນທາງນັ້ນ ເພາະວ່າຝົນມາທາງນັ້ນ ຝົນມັນຟ້າທາງນັ້ນເນາະ. ທາງນີ້ພວກມັນເປັນສ່ວນກັນຢູ່ແລ້ວ. ຊິມາທາງໃດ ໂອ້ ຝົນມັນມາ ມາໄປຊິ ຝົນຍາມມາ ໄກແຕ່ບັດຄົນເມືອງມາແລ້ວ. ໄກ່ເພິ່ນກໍຕິດແລ້ວ FC ກໍເປັນຫ່ວງ ໂອ້ ບ່າວສິງລ້ຽງໄກ່ບໍ່ໄດ້ກິນໝາກຖົ່ວແລ້ວ FC ວ່າ. ໃນລະຫວ່າງທີ່ລໍບ່າວແຊນມາເນາະພີ່ນ້ອງ ກໍຊິຊ່ວຍເຕີບພຸ້ນແຫຼະ ເພື່ອເພິ່ນມາ ເພື່ອເພິ່ນແລ້ວວຽກແລ້ວງານ. ຖ້າສົມມຸດວ່າເຮັດຫ້ອງນ້ຳ ເຮົາຊິເຮັດຢູ່ໃສເດບາດນີ້? ຢູ່ພຸ້ນບໍ່? ໄດ້ປູກ ບ່ອນເຄື່ອງປູກໄດ້ກົ້ນອອກເນາະ. ຈັກລະເຮັດບ່ອນນີ້ນີ້? ໂອ້ຍ ຮະ ມັນກໍເນື້ອທີ່ຕົວນີ້ມັນເຮັດຫຍັງບໍ່ໄດ້ ເຮັດໄດ້ ໄດ້ແຕ່ປູກ. ໜ້າບ້ານ ຫຼັງບ້ານເດ້ ບໍ່ຢາກເຮັດ ມັນບໍ່ໄດ້ ມັນໃກ້ ບໍ່ຢາກເຮັດເຊີງເຮືອນບໍ່? ມັນໃກ້. ຕ້ອງແຈນີ້ ແຈຕົວນີ້ ອ່າງມັນກໍຢູ່ຫັ້ນ ເຮືອນມັນກໍຢູ່ພີ້. ດີແລ້ວເລີຍ ປັບຕົວນີ້ກ່ຽວແຖວ. ໂຕນີ້ທາງໜ້າປ່າມັນໂລ່ງເນາະ. ເອີ ປ່າໂລ່ງມັນເອົາມາເອົາໄປ. ນີ້ແຫຼະ ມື້ນີ້ຫຼັງຈາກທີ່ຂຶ້ນກໍຈະພາເພິ່ນມ້າງອັນນີ້ແຫຼະ ມ້າງຂຶ້ນບ້ານໃໝ່ເພິ່ນເບິດ. ສິ່ງໃດໃໝ່ໆກໍເອົາຂຶ້ນເບິດບາດນີ້. ເປັດໄກ່ເພິ່ນນີ້ ອີກມື້ແລງກໍປ່ອຍໄດ້ແລ້ວນີ້. ເຄື່ອງຂອງເອົາຂຶ້ນໄປມັນກໍເຕັມເບິດແລ້ວນະ. ແມ່ນແຫຼະ ມີແຕ່ວ່າມັດມ້ຽນໃຫ້ມັນດີໆ ແລ້ວເປັນລະບຽບແລ້ວເນາະ. ໃສ່ແຈກັນເນາະ. ນັ້ນແຫຼະ ໂຮມຢູ່ຫັ້ນແຫຼະ. ແມ່ນແລ້ວ ເຮົາກໍເຄື່ອງຂອງໄວ້ແຈໜຶ່ງ ເຮົາກໍນອນແຈໜຶ່ງ ໂອເຄແລ້ວສ່ຳນີ້. ແຕ່ສະເພາະໂຕລາວຫັ້ນ ບັດແລ້ວພິທີແລ້ວລະ ນອນເຄືອດຽວຫັ້ນກໍປານໃດ ກາງພໍດີມັນກິນ ກວ້າງມັນ ມັນກວ້າງມັນໃຫຍ່ໂພດເນາະ. ເກັບມ້ຽນນີ້ສົບ. ເອີ ເກັບໄວ້ແມ່ນບໍ່ ສິ່ງໄວ້ໃສ່ຫັ້ນໃສ່ນີ້ນີ້. ໂຕນີ້ຄືເປັນປູນອນ ສາມມື້ຊະກ່ອນ. ຈັ່ງຮື ເອົາໄວ້ ຄັນເຈົ້າບໍ່ຢາກໃຊ້ ເຈົ້າກໍໃສ່ສົບໄວ້ບ່ອນນອນເນາະ. ເອົາໄວ້ນອນກັບເມຍ ຕອນໜຸ່ມໆ. ຜ້າຫົ່ມ ສົບຜ້າຫົ່ມ. ສິ່ງໃດທີ່ເຈົ້າບໍ່ຢາກໃຊ້ ເຈົ້າເອົາໄວ້ ເກັບໄວ້. ພັບແມ່ນ ເຈົ້າກໍຕຸ້ມຜ້າຫົ່ມເກົ່າເນາະ. ຕຸ້ມຜ້າຫົ່ມຕົວເກົ່າກໍໄດ້. ເອົາຂອງຜູ້ດຽວໜຶ່ງ. ໃຫ້ມັນຂາດຕົວນີ້ຈັ່ງໃຊ້ເນາະ. ໃຊ່ ຢ້ານຂີ້ຄ້ານຊັກເນາະ ໃຊ້ຫຼາຍທີ. ຕົວໃດແພງກໍເກັບໄວ້. ມັນກໍບັດຍາມໜາວ ຢາກໃຊ້ຕົວໃດມັນຍາມໜາວ. ໄຄແດ່ແຫຼະ ປີນີ້ໜາວກໍເນາະ. ໂອ້ຍ ບໍ່ໄດ້ພາແຫຼະ ລົມກໍບໍ່ໄດ້ເຂົ້າ ນອນແລ້ວບາດນີ້. ເອົາ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍເນາະພີ່ນ້ອງ ກໍມີແຕ່ວ່າຖ້າທາງບ່າວແສນມາພຸ້ນແຫຼະ ກໍຈັ່ງຂຶ້ນເນາະພີ່ນ້ອງເນາະ. ໃນລະຫວ່າງທີ່ລໍເພິ່ນກໍເລີຍມາອັບເດດບັນຍາກາດຍາມເຊົ້າໆໃຫ້ເບິ່ງກ່ອນເນາະພີ່ນ້ອງ. ເອົາ ສຳລັບຄລິບນີ້ກໍຊິຂໍໂຕຈົບຄລິບກ່ອນນະພີ່ນ້ອງ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຝາກເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນແດ່ເດີພີ່ນ້ອງເອີຍ. ແລະທີ່ສຳຄັນກໍຝາກເບິ່ງໂຄສະນາໃຫ້ບ່າວແອນ ເພື່ອເປັນລາຍໄດ້ເລັກໆນ້ອຍໆເດີພີ່ນ້ອງເດີ. ຖ້າວ່າຄົນໃດຢາກສົມທົບເລື່ອງຫ້ອງນ້ຳກໍຍິນດີເດີພີ່ນ້ອງ ເພາະວ່າງົບທາງບ່າວແອນກໍເບິດເທົ່ານີ້ເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍຂໍຕົວລາໄປກ່ອນ. ສະບາຍດີ ຢູ່ດີມີແຮງພໍ່ແມ່ພີ່ນ້ອງ.